ເຫັນຈຸອັນນັ້ນບໍ່ ມາເມື່ອກີ້ນັ້ນ ຍັງ ໃຜ ເຂົາຂີ່ລົດວີໂກ້ມາບໍ່ແມ່ນນະ ເອົາ ສຳບາຍດີເດີອ້າຍເດີ ເປັນທາງຊ່າງທີ່ຊິມາເຮັດເຮືອນນີ້ບໍ່? ບໍ່ ຂ້ອຍນີ້ລະຊິມາເຮັດ ຈະບອກໃຫ້ລາວມາຕໍ່ອັນ ໃຫ້ລາວເອົານົກໄຜ່ນີ້ນະ ໃຫ້ຊິ ມື້ອື່ນເຮົາຊິເລີ່ມມາເຮັດເລີຍນະ. ອໍ ມື້ອື່ນເລີ່ມເຮັດເລີຍເນາະ. ແມ່ນ. ອໍ ດຽວທັງ ໃຫ້ລາວລົມເລື່ອງເຈົ້າຂອງໄຜ່ຫັ້ນ. ລົມແລ້ວ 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 ມີແຕ່ວ່າ ເຂົາຈະຕໍ່ໄດ້ເລີຍ. ເອົາ ອ້າຍຕໍ່ເລີຍໂລດ. ຄັນວ່າຝົນຕົກບໍ່ເຊົາກໍຊິຄ່ອຍ ໂອ້ ພີ່ນ້ອງເອີຍ ຫົວສະອິກສະອ້ອຍມາເລີຍ ແນວໃດເດ້ບາດນີ້ເນາະ ຄືມາໃນຮູບແບບຫົວບາດນີ້ ຫົວ ເຈົ້າຫົວຂວັນຊຸດຂ້ອຍບໍ່? ໂດຍ ສະບາຍດີ ສະບາຍດີ. ເປັນແນວໃດຄືຫົວມ່ວນຫົວມັນແທ້? ໂດຍ ສະບາຍດີ. ເຈົ້າ ເປັນແນວໃດ? ຫົວຫຍັງ? ບອກໄດ້ບໍ່? ຫົວຫຍັງກັນ? ເປັນແນວໃດ? ຈະໄດ້ເປັນແນວໃດ? ກິນໝາກລຳໄຍດິບ ມັນສຸກແລ້ວບໍ່? ຍັງບໍ່ສຸກປານໃດເນາະ. ຝົນຕົກບໍ່ໄດ້ໄປຫາປາບໍ່? ໃຜໄປຫາຢູ່ບໍ່? ມີຄົນໄປຫາຢູ່ບໍ່? ບໍ່ມີ. ໂອ້ ແມ່ນ ບໍ່ມີ. ຄິດວ່າຊິມາກິນປີ້ງປານຳຢູ່. ເຂົາເປັນແມ່ລາວໄປຫາໜໍ່ໄມ້. ອໍ ເພິ່ນໄປຫາໜໍ່ໄມ້. ໂດຍ ມາແລ້ວບໍ່? ຍັງ ຍັງບໍ່ມາ. ໂດຍ ມາສອງຄົນກັບລຸງໜວດ ພີ່ນ້ອງເອີຍ ບຸກມາເລີຍພຸ້ນ. ເບິ່ງແດ່ສະພາບລົດເຂົານີ້ ຕົກຄອງ ລົດຕົກຄອງ. ຍັງດີແຕ່ໃສ່ຊຸດແບບນີ້ມາ ພີ່ນ້ອງເອີຍ ຊຸດກັນຝົນ ທາງຍາກນະ ທາງເຂົ້າບ້ານຢ້ານມື່ນເດ້. ຝົນຕົກມື່ນໄປເບິດເລີຍ. ນັ່ງໃນຫັ້ນລະວັງໄມ້ອັນນັ້ນຕົກລົງມາເດ້. ຫຶ້ມລົງມາ ໂອ້ຍ ຂະມັງອີກແລ້ວ. ມັນບໍ່ມີບ່ອນຢູ່. ເສົາມາຄົບແລ້ວວ່າເສົາ? ຍັງ ຍັງ. ຍັງບໍ່ທັນມາຢູ່ເນາະ. ເປັນຈັ່ງໃດຄືຈັ່ງວ່າເຫັນທາງຄລິບທາງບ່າວລີວ່າ ເພິ່ນເອົາຊ່າງມາເບິ່ງມາຖາມນະບໍ່? ໂດຍ. ເພິ່ນຢາກໄດ້ຈັກລ້ານ? ນີ້ໃໝ່ນະ. ເພິ່ນ ແຕ່ເກົ່າເພິ່ນຢາກໄດ້ 30. ແລ້ວເພິ່ນລົດລົງເຫຼືອເທົ່າໃດເພິ່ນລົດໃຫ້? ແຕ່ເກົ່າເພິ່ນລົດໃຫ້ໄດ້ 28 ລ້ານ. 28? ໂດຍ 28. 28 ກໍຖືວ່າຍັງແພງຢູ່ເດ້. ບັດນັ້ນທາງອ້າຍບ່າວລີເພິ່ນຕອບວ່າ 24 ລ້ານໄດ້ບໍ່? ລາວວ່າບໍ່ໄດ້ 24 ລ້ານ ຂໍເພີ່ມອີກ 2 ລ້ານ ລາວວ່າ. ຂໍເພີ່ມອີກ 2 ລ້ານ ເປັນ 26. ໂດຍ. ເພາະວ່າທາງທີມງານອ້າຍເຄີຍເຮັດມານະ ມີແຕ່ 24 ລ້ານ 24 ລ້ານ. ຄັນວ່າອັນເສົາເກົ້າຕົ້ນນະ 15 ລ້ານ ເກົ້າຕົ້ນ ເຮືອນສອງຫ້ອງ 15 ລ້ານ ພ້ອມຂຶ້ນຢູ່ເລີຍ. ອັນນີ້ກໍຄືພ້ອມຂຶ້ນຢູ່ເບິດເລີຍບໍ່? ໂດຍ. ລໍຕິດຕາມຜົນງານເພິ່ນເບິ່ງພີ່ນ້ອງ ວ່າຊິອອກມາດີບໍ່ ງາມບໍ່ເນາະ. ຄັນສົມມຸດວ່າອອກມາດີມາງາມນີ້ ຄັນທາງທີມງານມີວຽກມີງານຢູ່ແຖວນີ້ກະຊິໄດ້ເອີ້ນໃຊ້ເພິ່ນຄືເກົ່າພີ່ນ້ອງເອີຍ. ເພິ່ນເປັນຄົນໃນບ້ານນີ້ບໍ່? ຄົນບ້ານໃດ? ບ້ານເທີມນ້ອຍ. ບ້ານເທີມນ້ອຍ. ໂດຍ. 26 ລ້ານຕິ. ແລ້ວທາງບ່າວລີເພິ່ນໃຫ້ມາເຮັດເລີຍບໍ່? ໂດຍ. ລາວວ່າ ມື້ໃດເພິ່ນມາເຮັດ? ໄດ້ຍິນອ້າຍວ່າມື້ວັນເສົາ. ມື້ວັນເສົາ. ມື້ນີ້ວັນຫຍັງ? ມື້ນີ້ວັນພະຫັດ. ພະຫັດບໍ່ມື້ນີ້? ແມ່ນບໍ່? ເບິ່ງກັນ. ວັນພະຫັດ ວັນພະຫັດນີ້ ສຸກ ເສົາ ມື້ຮືເນາະ. ໂດຍ. ມາກົບມົງກົບໄມ້ ຟືນໄຟນີ້ ທາງໃຜມາແຈ້ງວ່າຊິເອົາໄຟ ດຶງໄຟເຂົ້າໃຫ້? ທາງບ່າວຕູນ. ທາງບ່າວຕູນ. ໂດຍ. ແລ້ວເພິ່ນຊິດຶງເຂົ້າໃຫ້ມື້ໃດ? ຕອນແລກຫັ້ນໄດ້ຍິນນາບ່າວເພິ່ນວ່າ ຖ້າບໍ່ແມ່ນວັນພຸດກໍວັນພະຫັດ ບັດນັ້ນ ເພິ່ນປ່ຽນຊ່າງໃໝ່. ປ່ຽນແລ້ວເພິ່ນວ່າ ທີ່ວັນທີ 15 ວັນທີ 20. ຄັນສົມມຸດວ່າດຶງບໍ່ທັນນະ ທາງບໍ່ດີເພິ່ນຂໍໄຟຢູ່ເຮືອນແມ່ຕູ້ນີ້ບໍ່? ໂດຍ. ໂດຍໆ ທາງແມ່ຕູ້ເພິ່ນນີ້ກໍດີໆເດ້ພີ່ນ້ອງເອີຍ ໃຫ້ໃຊ້ຟືນໃຊ້ໄຟເນາະ ເພາະວ່າມື້ນັ້ນເພິ່ນກໍເອີ້ນໃສ່ຢູ່ ຄັນວ່າຊິເຮັດເຮືອນເຮັດຊານ ຕໍ່ຟືນຕໍ່ໄຟໄດ້ເດີ ເພິ່ນວ່າເນາະ. ໂດຍ. ກະເພິ່ນກະດີພີ່ນ້ອງ ມາກະເອົາໝາກມົງໝາກມ່ວງມາໃຫ້ກິນຕະຫຼອດເນາະ. ໂດຍ ເພາະວ່າໝາກມ່ວງລາວຫຼາຍ. ຫຼາຍບໍ່? ໂດຍ. ດົກກໍດົກ. ໂດຍ. ຫຼາຍຕົ້ນ. ຝົນຕົກມື້ຄືນນີ້ພາກັນນອນດີ້ຢູ່ໝ່ອງໃດ? ແຈໃດຝົນຕົກມື້ຄືນ? ນອນເຮືອນແມ່ຕູ້. ນອນເຮືອນແມ່ຕູ້. ໂດຍ. ອັນນີ້ພໍ່ກັບແມ່ນອນເນາະ. ມີແຕ່ພໍ່ກັບແມ່ນອນຢູ່ນີ້. ໂດຍ. ທີ່ເຫຼືອໄປພຸ້ນເບິດ. ໂດຍ. ເຮືອນແມ່ຕູ້ກໍບໍ່ໄດ້ແຕກຕ່າງກັນນະ ຊາຂ້ອຍເບິ່ງນີ້ກໍ ປຽກໝົດຄືກັນ. ປຽກເບິດຄືກັນ. ໂດຍ ແຕ່ວ່າແບບພົມ ແບບພົມອະ ແບບວ່າຝົນຫັ້ນບໍ່ໄດ້ສາດ ແບບຕົກທຳມະດາ ບໍ່ມີລົມ ບໍ່ມີອັນນັ້ນ ທຳມະດາ ແຕ່ວ່າມັນຈະຫົວນີ້ ແບບນອນຄືນນີ້ຝົນຕົກແລ້ວຕາຍ ມັນຕົກຖືກປາກເນາະ. ຝົນຕົກຖືກປາກ. ໂດຍ ກືນກິນເລີຍ. ບໍ່ ແມ່ນບໍ່ ຝົນຕົກຖືກປາກ ກືນກິນເລີຍ. ແບບນອນເດ້. ນອນ. ໂດຍ. ນອນບໍ່ຮູ້ວ່າຝົນຕົກຍາມໃດ ຈົນຝົນຕົກໃສ່ປາກ ຈຶ່ງຮູ້ສຶກວ່າຝົນຕົກ. ແບບມັນຕົກແຕ່ກ່ອນ ແບບທາງອ້າຍເພິ່ນເມືອກໍບາງທີບໍ່ຮອດເຮືອນດອກ ຕົກເລີຍ. ໂດຍ. ແຕ່ວ່າຮອດຕອນເຊົ້າເລີຍ. ໂດຍ. ຕົກລິນເລີຍ. ມື້ນີ້ກະມາສອງຄົນກັບລຸງໜວດພີ່ນ້ອງເອີຍ ແຕ່ວ່າທາງລຸງໜວດເພິ່ນອອກໄປໂຫຼດຄລິບກ່ອນແລ້ວເນາະ. ຍັງບໍ່ທັນລົງຄລິບເຊົ້າຢູ່ເພິ່ນວ່າ ຊ່ວງນີ້ກໍລົງຄລິບຊ້າແດ່ເດີພີ່ນ້ອງເດີ ການເດີນທາງໄປມາກະມັນລຳບາກແດ່ເນາະ ຝົນຕົກພີ່ນ້ອງເອີຍ. ຄັນຄືລົດໃຫຍ່ເບົາລີຊິເຂົ້າມານີ້ກໍເຂົ້າມາລຳບາກອີກພີ່ນ້ອງເອີຍ ໝ່ອງຂົວໝ່ອງທາງເຂົ້າມາໝ່ອງບ້ານນ້ອງພອນເພິ່ນນີ້ ນ້ຳເຊາະໂກນເບິດລະ. ແຕ່ວ່າບໍ່ມີແປ້ນ ເຈົ້າຊິເອົາແປ້ນໄປໃສ? ຕ້ອງມີແປ້ນໄປຮອງໄປກາດກ່ອນພີ່ນ້ອງເອີຍ ຄັນບໍ່ມີແປ້ນໄປຮອງໄປກາດນີ້ຄືລົດບໍ່ດີເຂົ້າມາບໍ່ໄດ້ເດີ. ອ້າຍຢູ່ແປ້ນໂຕໃຫຍ່ບ່ອນນະ ບ່ອນຈອບມານານກໍລືມ. ໂດຍໆ ປີກໄມ້ໃນຫັ້ນມີຢູ່ ແຕ່ວ່າບໍ່ຮູ້ວ່າເປັນປີກໄມ້ໃຜ ຄັນເອົາປີກໄມ້ໃນຫັ້ນໃສ່ນະຄັກ. ບ່ອນໃດ? ໃນໝ່ອງຂ້າງຄົວຫັ້ນແຫຼະ. ອໍ ເປັນຂອງເພິ່ນເນາະ ບໍ່ກ້າໃສ່ແລ້ວພີ່ນ້ອງ ໃສ່ໄປທຸກທີເພິ່ນຮ້າຍຫົວເດ້. ແຕ່ລົດຈັກມານີ້ກໍຍັງ ໂອ້ ເຈືອກຊ້າຍເຈືອກຂວາ ເມີນເນາະ ມັນເມີນ ອອກໄປຈັ່ງຊິລ້າງ. ແບບທາງບ້ານອ້າຍບໍ່ໄດ້ຕົກແຮງບໍ່? ຕົກຄືກັນ. ອໍ ທາງລຳບາກຄືກັນ ທາງເຂົ້າບ້ານ ແຕ່ມັນບໍ່ໄດ້ໄກຂະໜາດນີ້ເດ້ ອອກມາໜ້ອຍດຽວໜຶ່ງ. ອັນນີ້ ໂອ້ ອອກມາລຳບາກອີ່ຫຼີພີ່ນ້ອງ. ເພິ່ນ ອ້າຍຊ່າງ ໃຜ? ອ້າຍຊ່າງ. ຊ່າງບໍ່? ໂດຍ. ຊ່າງເພິ່ນຊິມາເບິ່ງນີ້ບໍ່? ບໍ່ຮູ້. ເລກອີ່ຫຍັງອອກມື້ຄືນນີ້? ເຈົ້າຊື້ເລກບໍ່? ບໍ່ ຖາມເຫັນທາງອ້າຍເພິ່ນຊື້. ຈັກແຫຼະ. ອັນນີ້ບໍ່ ທາງຊ່າງເພິ່ນນີ້ບໍ່? ໂດຍ. ເອີ ຜູ້ນີ້ບໍ່ຊິເຮັດ? ໂດຍ. ເອີຍ ດຽວຕົກລົດ. ເຮັດມັນຈຸອັນນັ້ນບໍ່? ມາເມື່ອກີ້ນະ ຍັງ. ໃຜ? ເຂົາຂີ່ລົດວີໂກ້ມາບໍ່ແມ່ນນະ? ເອົາ ສຳບາຍດີເດີອ້າຍເດີ. ເປັນທາງຊ່າງທີ່ຊິມາເຮັດເຮືອນນີ້ບໍ່? ບໍ່ ຂ້ອຍນີ້ແຫຼະຊິມາເຮັດ ຈະບອກໃຫ້ລາວມາຕໍ່ອັນ ໃຫ້ລາວເອົານ້ຳໄຜ່ນີ້ນະ ໃຫ້ຊິ ມື້ອື່ນເຮົາຊິເລີ່ມມາເຮັດເລີຍນະ. ອໍ ມື້ອື່ນເລີ່ມເຮັດເລີຍເນາະ. ແມ່ນ. ອໍ ດຽວທັງ ໃຫ້ລາວລົມເລື່ອງເຈົ້າຂອງໄຖ່ ຫັ້ນ ລົມແລ້ວ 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 ມີແຕ່ວ່າ ເຂົາຈະຕໍ່ໄດ້ເລີຍ ເອົາ ອ້າຍຕໍ່ເລີຍໂລດ. ຄັນວ່າຝົນຕົກບໍ່ເຊົາກໍຊິຄ່ອຍຊິເອົາອັນນັ້ນ ເອົາຜ້າວັດ ຊິມຸງຕົວນີ້ຊິກົບນະ. ໂດຍ ຊິເລີ່ມເຮັດມື້ອື່ນບໍ່? ມື້ອື່ນ ມື້ນີ້ວ່າຊິມາເຮັດແລ້ວ ແຕ່ວ່າ ອໍ ໄປເຊັກເຄື່ອງ ກົບ ເຄື່ອງຫຍັງສອງໜ່ວຍ. ໂດຍ ລົງຊື້ເຄື່ອງມື້ກີ້ ອໍ ກີ້ນີ້ໝົດ. ຝົນຕົກນີ້ທາງອ້າຍບໍ່ໄດ້ລຳໄຮ່ລຳນາບໍ່? ມັນແລ້ວແລ້ວ ແລ້ວເບິດແລ້ວເນາະ. ໂອ້ ຄັກແລ້ວຊະ ຄັກແລ້ວ ຄັກແລ້ວ. ແລ້ວແລ້ວ ຍັງແຕ່ອາລຸງຫັ້ນບໍ່ແລ້ວ. ປະມານ ຊິມາເຮັດນຳກັນບໍ່ກັບຜູ້ນັ້ນນະ? ບໍ່ແມ່ນ. ບໍ່ແມ່ນບໍ່? ບໍ່ ບໍ່. ເອີ ກໍດຽວວ່າມານຳກັນ. ບໍ່ ບໍ່. ຊິເຮັດກັນຈັກຄົນນີ້ອ້າຍ? ສອງຄົນ. ສອງຄົນ ສອງຄົນນີ້. ມີແຕ່ບໍ່ໃຫ້ອັນນັ້ນນະ ມີແຕ່ເຈົ້າຂ້ອຍເຮັດແລ້ວກໍແລ້ວ. ມີແຕ່ວ່າຂ້ອຍນີ້ ຄັນວ່າ ຄັນຂ້ອຍບໍ່ອະນຸຍາດໃຫ້ເຮັດ ແລ້ວກໍຈຶ່ງຫາຊ່າງໃໝ່ ເພາະຜູ້ອື່ນກໍຊິເລີ່ມເຮັດເດ້. ເວົ້າກັບລາວ ລົມກັບລາວ. ໂດຍ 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 ໂອເຄ ໂອເຄ. ແບບນີ້ນະ. ມີແຕ່ວ່າທາງໄທນີ້ ທາງບ່າວລີເພິ່ນຫຍັງ ເພິ່ນເຄຍເບິດແລ້ວ. ເອີ ໂດຍ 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 ມີແຕ່ວ່າອ້າຍມາແລ້ວກະລົງມືເຮັດໂລດລະ. ຕໍ່ໄດ້ເລີຍ ເພາະວ່າ ໂດຍ ທາງອ້າຍເພິ່ນລົມແລ້ວ. ໄປ ເພາະວ່າມື້ນີ້ຂ້ອຍກໍຊື້ເຊັກເຄື່ອງ ກະມາເຮັດນີ້ລະໝົດ 7-8 ແສນລະ. ໂດຍ ລົງທຶນຊື້ເຄື່ອງ ຊື້ຫຼາຍຢ່າງລະ ເຄື່ອງມືຫັ້ນລະ. ໂດຍ ແມ່ນ ເຄື່ອງໄມ້ເຄື່ອງມືເນາະ. ແຕ່ເຄື່ອງເກົ່າ ແຕ່ວ່າມັນໃສ່ຫຼາຍຫຼັງຄາແລ້ວ ມັນກໍເຊັກໃໝ່ຫັ້ນນະ. ໂດຍ ໝົດຫຼາຍຫຼັງລະ. ທາງອ້າຍນີ້ເຮັດມາປົກກະຕິນີ້ ເຮັດເປັນເຮືອນໄມ້ຫຼືເຮືອນດິນ? ເຮືອນໃດກໍໄດ້ມາ. ໄມ້ດິນໄດ້ເບິດເນາະ. ໄດ້ເບິດ. ອໍ ໂອເຄ ໂອເຄ ພີ່ນ້ອງເອີຍ ດຽວ ເຮືອນດິນນີ້ມັນຊິງ່າຍກວ່າ. ເຮືອນດິນນີ້ງ່າຍເນາະ. ງ່າຍກວ່າ ອໍ ງ່າຍກວ່າຕັດໄມ້ ຄັນຕັດຜິດແລ້ວກໍຕໍ່ບໍ່ໄດ້. ໂດຍ ແຕ່ວ່າ ໄມ້ດິນ ດິນນີ້ຕາບໄດ້ ຕາບໄດ້ເນາະ. ຕາບໄດ້ ຕໍ່ໄດ້ດິນ. ໂດຍ ເພາະວ່າເຮົາຍັງຊິສາບຢູ່ເນາະ. ຄັນບໍ່ເກັ່ງໄມ້ຫັ້ນເຮັດເຮືອນ ຄັນເກັ່ງໄມ້ແລ້ວຈຶ່ງເຮັດເຮືອນດິນແຮງ ໂດຍ ແຮງງ່າຍ. ຄັນໄມ້ນີ້ເຮົາຕັດຜິດເລີຍ ຜິດເລີຍເດ້. ໂດຍ ແມ່ນ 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 ຕໍ່ຍາກ ຕໍ່ກໍບໍ່ງາມອີກແລ້ວບັດນີ້. ບໍ່ງາມແລ້ວ. ໂດຍ ເຮົາຕ້ອງເກັ່ງນະ. ຄັນດິນນີ້ ທີ່ວ່າມັນບິຕົວນີ້ ເຮົາກໍດິນໂປະໃສ່. ໂດຍ ຕາບໃສ່ກໍງາມຄືເກົ່າ. ໂດຍ ຕົວນັ້ນງາມຄືເກົ່າ. ເຮົາຍັງຊິສາບຢູ່ເນາະ. ເຮົາຍັງສາບ. ພາຍໃນຢ່າມັນ ເຮົາສາບໂປະບໍ່ໄດ້ເດ້. ຕົວນີ້ຫັ້ນ ແຕ່ວ່າໄມ້ນີ້ຕ້ອງເປັນງານທີ່ລະອຽດອ່ອນຢູ່ ພີ່ນ້ອງ. ແມ່ນ ງານລະອຽດ. ໂດຍ ດຽວລໍຕິດຕາມຜົນງານທາງອ້າຍຊ່າງເພິ່ນ ພີ່ນ້ອງ ວ່າຊິອອກມາດີສ່ຳໃດ. ຄັນງາມ ທາງທີມງານເຮົາກໍຊິລຽກໃຊ້ຕະຫຼອດ ພີ່ນ້ອງເອີຍ. ແຕ່ວ່າເບິ່ງກະ ຫຼາຍຫຼັງຢູ່ດອກ. ຫຼາຍຫຼັງມາ ຫຼາຍຫຼັງແລ້ວເນາະ ເຮັດມານີ້ເນາະ. ໂດຍ ໂດຍ ລໍຕິດຕາມຜົນງານເບິ່ງ ພີ່ນ້ອງເອີຍ. ເຮືອນ ເອົາ ກໍເດ້ ທາງອອກຫັ້ນເດ້ ໂຕເພິ່ນແລ້ວຫັ້ນ ໂຕກໍ່ບລັອກແຄມທາງຫັ້ນເດ້. ກໍ່ບລັອກແຄມທາງ ຢູ່ຕໍ່ໜ້າໂຮງຮຽນເດ້ ບ້ານເທີມນ້ອຍຫັ້ນເດ້. ອໍ ດຽວ ນີ້ຈະອອກໄປແລ້ວ ມັນຢູ່ເບື້ອງຂວາເດ້ ວິດ ມັນຈະຢູ່ເບື້ອງເຄິ່ງກາງ. ອໍ ໂດຍ ໂດຍ ເຄິ່ງກາງເດ້ ແຄມທາງ ທີ່ວ່າເຮັດຮົ້ວອ້ອມໄວ້ຫັ້ນບໍ່? ແມ່ນ. ໂອ້ ຮົ້ວອ້ອມແມ່ນ ແຕ່ວ່າກໍ່ໃສ່ວົງກົບຮຽບຮ້ອຍແລ້ວ. ໂດຍ ໂດຍ ແຕ່ວ່າ ໂດຍ ໂດຍ ກໍ່ຫັ້ນແລ້ວ. ງົບບໍ່ມີ. ໂດຍ ງົບມີສ່ຳນັ້ນ. ງົບບໍ່ມີເນາະ. ງົບ ແນ່ນີ້ມາຫາງົບຕໍ່ນີ້. ແມ່ນ ແມ່ນ ແມ່ນ. ອັນທັງໝົດທັງມວນ ອ້າຍເອົານຳຈັກລ້ານນີ້? ເວົ້າກັບເພິ່ນຫັ້ນ ລົມກັບວານນີ້ 26 ລ້ານນັ້ນນະ. 26 ລ້ານເນາະ. ໂອ້ ໂດຍ ໂດຍ ໂດຍ. ຄິດວ່າ 30 ເພິ່ນວ່າ ໂອ້ຍ ຂໍນຳວ່າ ໂອ້ ຕາມຜູ້ຊ່ວຍເຫຼືອ. ໂດຍ ເພາະວ່າທາງເໜືອ ທາງຈຸຂ້ອຍເຮັດຢູ່ທາງເໜືອ ມີສ່ວນສູງສຸດ 24 ລ້ານ. 24 ແມ່ນ. ລາວກໍເວົ້າຢູ່. ໂດຍ 24 ລ້ານ. ອັນນີ້ລາວວ່າຕ່າງກັນວ່າ ເພາະຕ່າງກັນພໍວ່າ ເພື່ອຈະບໍ່ຍາກກັນ. ມື້ນີ້ທາງບໍດີເພິ່ນຈັກຊິໄດ້ເຂົ້າມາຫຼືບໍ່ ທາງເຂົ້າມາ ໂອ້ ໂຫດຂະໜາດ ພີ່ນ້ອງເອີຍ. ເຂົ້າມາໃນນີ້ກໍສຽວຂະໜາດ ໝ່ອງຂົວນີ້ ນ້ຳເຊາະເບິດລະ. ເຂົ້າມາຍາກ. ໄປຂົວໄດ້ຢູ່ດອກ ເນາະ. ໂດຍ ໄປໄດ້. ໄດ້ກໍສ່ຽງແທ້ເດ້. ບໍ່ເປັນຫຍັງ ລົດສ່ຳນັ້ນເນາະ. ໂດຍ ໄປໄດ້ ຄັນບໍ່ມີ ຄັນວ່າເຄື່ອງໜັກໆນີ້. ໂດຍ ເຂົາຍັງໃສ່ເສົາເດ້ ເສົາດິນເຂົາຍັງ ໂດຍ ໄຕ່ຍັງໄດ້ສາມສີ່ເສົາ. ໂດຍ ແກ່ເສົາ ເສົາມັນໜັກ. ເພິ່ນແກ່ມາໄດ້. ບໍ່ ແຕ່ກໍຢາກສຽວໆຢູ່ເດ້. ສຽວຢູ່ແລ້ວ. ແຕ່ວ່າຕອນເພິ່ນແກ່ຫັ້ນ ຝົນບໍ່ທັນຕົກເທື່ອ. ໂດຍ ແມ່ນ ຕົກ ເປັນຍາກແດ່ໜ້ອຍໜຶ່ງ. ຄືຊິຫຼາຍປີແລ້ວ ຂົວຕົວນັ້ນເນາະ. ໂດຍ ແຕ່ກໍມາບໍ່ທັນພຸ້ນ. ໂດຍ ຄັນມາ 4 ປີ 5 ປີ. ອໍ ເຈົ້າບໍ່ແມ່ນຄົນໃນບ້ານນີ້ບໍ່? ບໍ່. ເຈົ້າຄົນບ້ານໃດເຈົ້ານະ? ຄຳມ່ວນ. ຄຳມ່ວນ. ໂອ້ ບິນມາແຕ່ພຸ້ນລະ. ບິນມາແຕ່ພຸ້ນ ມາຕົກຢູ່ພີ້ເນາະ. ຕົກຢູ່ພີ້. ໂອ້ ໂດຍ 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 ເຮົາບໍ່ໄດ້ອຶດຄືວ່າແຫຼະ ໂດຍ ບໍ່ແມ່ນສາຍແໜ້ນ ໂດຍ ແມ່ນໆ ມັນບໍ່ແມ່ນສາຍແໜ້ນ ຂ້ອຍກໍຄືກັນແຫຼະ ຢູ່ຄົນລະທີບລະທາງ ກໍມາຕົກຢູ່ດົງເຫັນພີ້ ຂ້ອຍກໍ ເຈົ້າຢູ່ໃສ? ຂ້ອຍຄົນກໍບໍ່ໄດ້ໄກດອກ ຢູ່ເຊໂນຂ້ອຍນະ ຕົກຢູ່ດົງເຫັນຂ້ອຍກໍ ຂອບໃຈຫຼາຍໆ ໂດຍ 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 ຂອບໃຈຫຼາຍໆ ອ້າຍ ທາງອ້າຍຊ່າງເພິ່ນມາຖາມເລື່ອງຟືນເລື່ອງໄຟເນາະ ວ່າຊິ ເພາະວ່າເພິ່ນຊິມາລົງມືມື້ອື່ນ ໃກ້ລະ ໃກ້ລະ ຄວາມຝັນໃກ້ຊິເປັນຈິງແລ້ວເນາະ ຫຍັບໝໍ້ຈໍ້ຈັ້ນເຂົ້າມາແລ້ວໄດ໋ບາດນີ້ ເຮືອນ ເຫັນແລ້ວບໍ່ ຮູບເຮືອນທາງທີມງານຈຸອ້າຍເຄີຍເຮັດຜ່ານມາ? ໂດຍ ເຫັນແລ້ວເນາະ ໂດຍ ງາມບໍ່? ງາມ ງາມເນາະ ໂດຍ 26 ລ້ານເນາະ 26 ລ້ານ ກະຄັນຜົນງານອອກມາດີກະຖືວ່າກະໂອເຄຢູ່ດອກເນາະພີ່ນ້ອງ 26 ລ້ານກະເກືອບ 40,000 ພຸ້ນລະ ຄ່າຊ່າງໂຫດຢູ່ ຕົກຢູ່ 40,000 ປາຍ ເປັນເງິນບາດເນາະ 26 ລ້ານ ຄືວ່າແລ້ວ ງານໄມ້ນີ້ຕ້ອງກົບຕ້ອງຫຍັງທຸກສິ່ງທຸກຢ່າງພີ່ນ້ອງ ແຕ່ເສົານີ້ເພິ່ນບອກວ່າມື້ໃດມານະ? ເສົານີ້ຍັງບໍ່ຮູ້ເລີຍ ຍັງບໍ່ຮູ້ເລີຍ ໂດຍ ແລ້ວທາງອ້າຍເພິ່ນວ່າໂທບໍ່ຕິດ ແລ້ວທາງອ້າຍເພິ່ນຊິຍົກເລີກເລີຍ ເພິ່ນຊິຊອກ ຜູ້ເອົາເສົານີ້ຄົນໃນບ້ານນີ້ບໍ່? ຄົນບ້ານນາບໍ່ ຄົນບ້ານນາບໍ່ ໂດຍ ມັນດົນໄປແລ້ວກໍຄືແນວນີ້ແຫຼະ ອ້າຍເພິ່ນຊິມາເຮັດວຽກເຮັດງານ ເພິ່ນຊິມາຕັ້ງແລ້ວນີ້ກະ ມັນຍັງບໍ່ມີຫຍັງນີ້ກະຍາກຢູ່ເດ້ນີ້ເນາະ ໂດຍ ສັ່ງແຕ່ດົນແລ້ວເດ້ພີ່ນ້ອງ ແຕ່ຍັງບໍ່ມາເນາະ ສັ່ງແຕ່ເຫິງນະ ໄມ້ຈົນມາຄົບເບິດລະ ທາງທີມງານເພິ່ນມາແຈ້ງອີ່ຫຍັງແດ່ແລ້ວ ໃນເຮືອນໃນຊານມີຫຍັງແດ່ແລ້ວ? ມີແຕ່ທາງບ່າວຕູນມາແຈ້ງໄຟ ແຈ້ງໄຟ ໂດຍ ແລ້ວກະງົບຄ່າຊົງຄ່າສ້າງມີແລ້ວບໍ່? ໂດຍ ມີເທົ່າໃດແລ້ວ? ທາງອ້າຍເພິ່ນວ່າມີແລ້ວ 20 ລ້ານ 20 ລ້ານ ກໍຍັງຂາດອີກ 6 ລ້ານເນາະ ໂດຍ ຍັງຂາດອີກ 6 ລ້ານ ຍັງຂາດຢູ່ 10,000 ບາດເນາະພີ່ນ້ອງ ຍັງຂາດອີກ 10,000 ບາດ ໂດຍ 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 ທາງເຮືອນນ້ອງພອນເພິ່ນ ງົບແລ້ວ ໂອ້ ຍັງຫຼາຍ ເຮືອນນ້ອງພອນເພິ່ນນີ້ພີ່ນ້ອງເອີຍ ຫຼັງຄົງຫຼັງຄາ ບານປະຕູ ວົງກົບ ໄມ້ໂຊລາ ໂອ້ ຍັງຫຼາຍຢູ່ ແຕ່ວ່າກະຖືວ່າ 50 ເປີເຊັນແລ້ວລະ ຫາຊິໄດ້ 50 ເປີເຊັນພີ່ນ້ອງ ຍັງເຫຼືອອີກ 50 ເປີເຊັນ ກຳລັງຫາຢູ່ ກຳລັງຫາງົບຢູ່ພີ່ນ້ອງເອີຍ ອີກ 50 ເປີເຊັນ ກະລອງເບິ່ງວ່າບຸນວາສະໜາຂອງນ້ອງເພິ່ນຊິໄປເຖິງຝັ່ງເຖິງຜາບໍ່ເນາະ ວ່າຊິໄດ້ເຮືອນງາມໆ ຄືທາງເໜືອບໍ່ເນາະ ທາງໃຕ້ບໍ່ ຢາກໄດ້ ກະໃນໃຈທາງຊຸອ້າຍ ຂໍໃຫ້ບຸນມີເຖີ ສາທຸ ຢາກໄດ້ເລີຍ ຢາກໄດ້ເນາະ ໂດຍ ກະພາວະນາແນວນັ້ນແຫຼະ ແຕ່ວ່າທາງທີມງານເຮັດມາແຕ່ລະໝ່ອງລະບ່ອນກະບໍ່ເຄີຍວ່າບໍ່ແລ້ວເນາະ ແຕ່ອາດຊິຊ້າຫຼືໄວເທົ່ານັ້ນ ບາງໝ່ອງເພິ່ນມີບຸນວາສະໜາແບບນັ້ນກະແລ້ວໄວເນາະ ແຕ່ວ່າຄືທາງນ້ອງນີ້ກະອາດຊິແລ້ວຢູ່ ແຕ່ວ່າກະອາດຊິໃຊ້ເວລາ ຈາກທີ່ວ່າພາຍໃນເດືອນໜຶ່ງສອງເດືອນແລ້ວ ກະອາດຊິກາຍເປັນ 3 ເດືອນຫຼື 4 ເດືອນ ປະມານນີ້ຫັ້ນແຫຼະເນາະ ກະຕ້ອງອົດໃຈລໍເອົາຫັ້ນແຫຼະ ໂດຍ ຖ້າເນາະ ທາງແລ້ວນະອາດຈະແລ້ວຢູ່ ແຕ່ກະບໍ່ຮູ້ວ່າຊິໄວຫຼືຊ້າເທົ່ານັ້ນແຫຼະ ກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ ກິນແລ້ວເນາະ ໂດຍ ກິນກັບຫຍັງນະ? ກິນຕົ້ມທອດໄຂ່ກິນ ທອດໄຂ່ ໂດຍ ກິນໄຂ່ຫຼາຍໆຊ່ວງນີ້. ແຕ່ເຊົ້າຫັ້ນກິນຕົ້ມປາຄະກັບປາແຫ້ງ. ກິນຕົ້ມປາຄະ. ໂດຍ. ຕົ້ມປາຄະຈ້ຳແຈ່ວ ກັບປາແຫ້ງ ກັບປາແຫ້ງ. ໂດຍ. ຢູ່ແຖວນີ້ເພິ່ນແບບວ່າເພິ່ນຫາປາໄດ້ຫຼາຍແລ້ວ ເພິ່ນເຮັດແຫ້ງຂາຍຢູ່ບໍ່? ມັນບໍ່ມີພໍຫຼາຍດອກ. ບໍ່ມີພໍຫຼາຍ ມີແຕ່ພໍໄດ້ກິນເນາະ. ໂດຍ. ອໍ ແບບວ່າເປັນປາເຂັງປາຫຍັງນີ້ນະ ບໍ່ມີເນາະ. ໂດຍ. ຖາມເບິ່ງພີ່ນ້ອງ ຫາແບບວ່າມັນມີຫຼາຍແຖວນີ້ຫັ້ນນະ. ອັນແຖວແບບທາງບ້ານຜົວນ້ອງ ທາງບ້ານຜົວເອື້ອຍຫັ້ນ ຜົວເອື້ອຍ. ໂດຍ. ພຸ້ນເນາະ. ໂດຍ. ຫຼາຍເນາະ. ມີນ້ຳເຊ ກັບປາທາງເອື້ອຍລະຫາຍ. ກະດຽວວ່າຜົວນ້ອງໂລດ ຂ້ອຍຕົກໃຈເບິດເລີຍ. ບໍ່ມີ. ເວົ້າຜົວນ້ອງໂລດ ຂ້ອຍວ່າ ມີຜົວຕອນໃດນີ້ເນາະ. ຮູ້ຂ່າວ ຮູ້ຂ່າວເລີຍ. ຜົວເອື້ອຍເນາະ. ໂດຍ. ຜົວເອື້ອຍ ພີ່ນ້ອງ ຕົກໃຈເບິດເລີຍ ຂ້ອຍກັບຜົວນ້ອງບາດເນາະ. ຄືມາແລກໆ ຄືຈັ່ງບໍ່ເຄີຍບອກກັນ ບໍ່ມີ. ຜົວນ້ອງກໍຊິເປັນຜົວນ້ອງທາງນ້ອງພອນນີ້ແຫຼະເນາະ. ແຕ່ວ່າເລີກແລ້ວເນາະ ເລີກລາແລ້ວ ພີ່ນ້ອງເອີຍ. ເພິ່ນສູ້ຄ່າດອງບໍ່ໄຫວ. ຄ່າດອງຈັກລ້ານນະ ທີ່ວ່າເພິ່ນແຕ່ງບໍ່ໄດ້ນະ? ບໍ່ 60 ລ້ານ. 6 ລ້ານກີບ. 6 ລ້ານກີບ. ໂດຍ. 10,000 ບາດ. ໂອ້ ແຕ່ວ່າເພິ່ນວ່າມັນແພງ. ໂດຍ ເພິ່ນວ່າບໍ່ມີ. ເພິ່ນຢາກໄດ້ຈັກລ້ານບັດນີ້? ບໍ່ຮູ້. ບໍ່ຮູ້. ໂດຍ. ກໍຄືເພິ່ນບໍ່ໃຫ້ຄຳຕອບເລີຍວ່າຈັກລ້ານ ຈັກລ້ານ ກະ ໂດຍ ບໍ່ໃຫ້ຄຳຕອບ. ໂດຍ. ຄືຄວາມໝາຍເພິ່ນນີ້ ເພິ່ນບ່າຍບ່ຽງ ຄືເພິ່ນຊິບໍ່ເອົາແລ້ວເນາະ ຄວາມໝາຍນີ້ແຫຼະ ພີ່ນ້ອງເອີຍ. 6 ລ້ານຍັງບໍ່ແພງ ກໍໂຍ່ ຊິເອົາຈັກລ້ານ ມີແຕ່ວ່າບໍ່ມີຄ່າລົງຄ່າລອງເທົ່ານັ້ນແຫຼະ ຈັ່ງຊິຢູ່ກັນໄດ້ຊະເນາະ. ໂດຍ. ມັນກໍເປັນໄປບໍ່ໄດ້ພີ່ນ້ອງເອີຍ ບ້ານເມືອງເຮົາມັນຕ້ອງມີຮີດມີຄອງ ບໍ່ໜ້ອຍກໍຫຼາຍເນາະ. ໂດຍ. ຄັນເອົາລູກເອົາຜົວບໍ່ມີຮີດມີຄອງ ກໍອາຍໝູ່ອາຍຄູ່ຄືກັນແຫຼະພີ່ນ້ອງເອີຍ ເພາະວ່າໝູ່ຄູ່ເພິ່ນມີ. ໂດຍ. ເຮົາບັດບໍ່ມີ ບັດມັນບໍ່ຄືອີກເນາະ ເປັນຂີ້ປາກໝູ່ ເວົ້າງ່າຍໆ ກະ ແບບເຮົາຄິດອາຍຢູ່ ແບບຕອນເປັນຜູ້ສາວກໍເປັນຄືກັນ. ໂດຍ. ໝູ່ໃສ່ຫຍັງເຮົາກໍໃສ່ ແບບຖ້າເຮົາມີ ທາກໍແປ້ງນ້ຳແດງຄືກັນ. ໂດຍ. ບັດສຸດທ້າຍເຮົາບໍ່ມີຫຍັງ ມັນບໍ່ມີຫຍັງເນາະ. ໂດຍ. ຄືກະແປ້ງນ້ຳແດງນີ້ແຫຼະ ເຫັນໝູ່ໃສ່ກໍຢາກໃສ່ ແຕ່ກະ ໂດຍ ເຮັດແນວໃດມັນບໍ່ມີເນາະ. ໂດຍ. ຄັນຍາມມີກະຊື້ໃສ່ຢູ່ເນາະ. ໂດຍ. ຈຳເປັນແຫຼະພີ່ນ້ອງເອີຍ ຍາມມີກະອົດອີ່ຫຼີໄດ໋ ຈັ່ງໄດ. ໂດຍ. ອົດ ຢາກກິນຂະໜົມກະອົດໄດ໋ ອືດນ້ຳລາຍເອືອກໆຢູ່ຫັ້ນໄດ໋ ກະຕ້ອງອົດເພື່ອຢາກໄດ້ກະແປ້ງນ້ຳແດງເນາະ. ໂດຍ. ບາງທີກໍບໍ່ໄດ້ກິນກໍໄດ້. ບໍ່ກິນ ບໍ່ກິນກໍໄດ້ເນາະ. ໂດຍ. ໄດ້ກະແປ້ງນ້ຳແດງນະພໍ ດີໃຈ ດີໃຈແລ້ວ ອີ່ມແລ້ວ. ໂດຍ. ແຕ່ວ່າບັດເອົາຜົວເຮົາກໍບໍ່ໄດ້ຊ້ຳບໍ່. ໂດຍ. ບາງທີໝູ່ກໍບໍ່ຢາກແຕ່ງຊ້ຳ. ໂດຍ. ເອົາລູກເອົາຜົວກະແຕ່ງຄືເກົ່າຫັ້ນແຫຼະ ແຕ່ວ່າສ່ວນຫຼາຍກໍນານໆແຕ່ງເນາະ. ໂດຍ. ບໍ່ຄ່ອຍໄດ້ແຕ່ງດອກພີ່ນ້ອງເອີຍ. ຕອນເປັນສາວນີ້ແຫຼະ ໃຜກໍແຕ່ງແຂ່ງກັນແລ້ວ ໃຜກໍຢາກງາມເນາະ. ໂດຍ. ໂດຍ ໂດຍ. ຖ້າແຖວບ້ານນ້ອງ ຖ້າເອົາຜົວແລ້ວກໍແລ້ວ ແລ້ວ ບໍ່ໄດ້ແຕ່ງ ມີແຕ່ຢູ່ແຕ່ໄຮ່ແຕ່ສວນ. ໂດຍ. ພາຍກະບຸງກະຕ່າ ຄ້ຽວໝາກອອກສວນພຸ້ນແຫຼະບັດນີ້ເນາະ. ໂດຍ ໂດຍ. ຍັງກິນຢູ່ບໍ່ໝາກດຽວນີ້ກະ? ກິນຄືເກົ່າ? ກິນຢູ່. ຄືເກົ່າແຫຼະເນາະ. ໂດຍ. ເພາະວ່າລຶ້ງແຫຼະພີ່ນ້ອງ ເຄີຍແຫຼະເນາະ. ຄັນບໍ່ກິນກໍບໍ່ໄດ້ເນາະ. ໂອ້ຍ ມາມື້ນີ້ກໍບໍ່ໄດ້ຊື້ຫຍັງມາຕ້ອນມາຝາກຊ້ຳເດີນ້ອງພອນເດີ ເພາະວ່າຝົນຕົກ. ໂດຍ ບໍ່ເປັນຫຍັງ. ທາງເຂົ້າມາກໍໂຫດຂະໜາດເລີຍ ຝົນຕົກ. ໂດຍ. ແລະບາງທີກໍຊິເດີນທາງຂຶ້ນເຊໂປນຕໍ່ອີກນີ້. ໂດຍ ໂດຍ ເດີນທາງປອດໄພ. ໂດຍ. ໂດຍ ຕະຫຼອດປອດໄພ. ທາງບ່າວໄດກໍຊິໄດ້ລ່ຳລາກ່ອນລະບາດນີ້ພີ່ນ້ອງເອີຍ. ຂໍຈົບຄລິບລົງໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ບ່າວໄລ ນ້ອງພອນ ນ້ອງດຳ ລາແລ້ວເດີພີ່ນ້ອງເດີ ສະບາຍດີເດີເນາະ. ໄປພີ່ນ້ອງເອີຍ.